າຍດີພີ່ນ້ອງ ສະບາຍດີ. ນີ້ຄືຖະໜົນທາງຫຼວງເລກ 9 ພີ່ນ້ອງ ກຳລັງມີການກໍ່ສ້າງຟື້ນຟູໃໝ່ເດີພີ່ນ້ອງເດີ. ປະສົມປູນ ເພິ່ນຮື້ໜ້າດິນໜ້າທາງເກົ່າອອກ ກໍຊິອັດໃໝ່ ເທຢາງໃໝ່ເດີພີ່ນ້ອງເດີ. ຜູ້ໃດທີ່ນຳໃຊ້ເສັ້ນທາງຖະໜົນເລກ 9 ນີ້ ກໍຊິໄດ້ທ່ຽວກັນຢ່າງສະດວກສະບາຍແຫຼະໃນອະນາຄົດພີ່ນ້ອງເອີຍ. ຕອນນີ້ເພິ່ນກຳລັງສ້ອມແປງ ຟື້ນຟູເສັ້ນທາງໃໝ່. ຜູ້ໃດເດີນທາງລະຫວ່າງສະຫວັນນະເຂດຫາຊາຍແດນລາວຫວຽດພີ່ນ້ອງເນາະ ກໍລະມັດລະວັງແດ່ເດີພີ່ນ້ອງ ຄ່ອຍໄປຄ່ອຍມາ ເນື່ອງຈາກວ່າເພິ່ນຊິມີການຟື້ນຟູສ້ອມແປງເສັ້ນທາງເສັ້ນນີ້ເປັນໄລຍະໄລຍະເດີພີ່ນ້ອງເດີ ຄ່ອຍໄປຄ່ອຍມາ ເຮົາກໍຊິໄດ້ນຳໃຊ້ເສັ້ນທາງຢ່າງສະດວກສະບາຍ. ນີ້ເດ້ ເຂົ້າເຂດອັນບ້ານເຈລະມອງເລີຍເດ້ ບ້ານເຈລະມອງແລ້ວນີ້ນະ. ເຈລະມອງເຂົານີ້ ເຈລະມອງແລ້ວ. ໂອເຄ ໂອເຄ.